ໄດ້ມີກອງປະຊຸມສຳມະນາລະດົມຄວາມຄິດເຫັນຕໍ່ຮ່າງລາຍງານການເມືອງຄັ້ງທີ 12 ຂອງພັກຂົງເຂດເສດຖະກິດ, ເຊິ່ງຈະນຳໄປປັບປຸງກະກຽມເນື້ອໃນລາຍງານການເມືອງຕໍ່ກອງປະຊຸມໃຫຍ່ຂອງແຕ່ລະພາກສ່ວນໃຫ້ສອດຄ່ອງກົມກ່ຽວ ແລະ ໄປລວງດຽວກັນກັບຮ່າງລາຍງານການເມືອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໃນວັນທີ 31 ມີນາ 2025 ທີ່ຫ້ອງປະຊຸມສຳນັກງານຫ້ອງວ່າການສູນກາງພັກ ໄດ້ມີການຈັດສຳມະນາລະດົມຄວາມຄິດເຫັນຕໍ່ຮ່າງລາຍງານການເມືອງຄັ້ງທີ 12 ຂອງພັກຂົງເຂດເສດຖະກິດ ພາຍໃຕ້ການເປັນປະທານຂອງສະຫາຍສະຖາບັນດິດ ອິນຈີຊຽງໃໝ່ ຄະນະປະຈຳພັກ, ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ, ຫົວໜ້າອະນຸກຳມະການຮັບຜິດຊອບຮ່າງລາຍງານການເມືອງຂົງເຂດເສດຖະກິດ, ໂດຍມີບັນດາສະຫາຍຮອງເລຂາຄະນະພັກ, ຄະນະປະຈຳພັກ, ກຳມະການຄະນະພັກ, ຜູ້ຊົງຄຸນວຸດທິ, ນັກວິທະຍາສາດ ແລະ ພະນັກງານຫຼັກແຫຼ່ງໃນຂົງເຂດເສດຖະກິດ 12 ພາກສ່ວນຄື ກະຊວງການເງິນ, ກະຊວງແຜນການ ແລະ ການລົງທຶນ, ກະຊວງອຸດສາຫະກຳ ແລະ ການຄ້າ, ກະຊວງກະສິກຳ ແລະ ປ່າໄມ້, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ກະຊວງພະລັງງານ ແລະ ບໍ່ແຮ່, ກະຊວງໂຍທາທິການ ແລະ ຂົນສົ່ງ, ກະຊວງເຕັກໂນໂລຊີ ແລະ ການສື່ສານ, ທະນາຄານແຫ່ງ ສປປ ລາວ, ສະຖາບັນວິທະຍາສາດເສດຖະກິດສັງຄົມແຫ່ງຊາດ, ມະຫາວິທະຍາໄລແຫ່ງຊາດ ແລະ ຜູ້ຊົງຄຸນວຸດທິຈາກສະພາທິດສະດີສູນກາງພັກ. ການຈັດສຳມະນາໃນຄັ້ງນີ້ເພື່ອລະດົມ ແລະ ຍາດແຍ່ງຄວາມຄິດເຫັນ ເພື່ອສືບຕໍ່ປັບປຸງຮ່າງລາຍງານການເມືອງຄັ້ງທີ 12 ຂອງພັກໃນຂົງເຂດເສດຖະກິດໃຫ້ມີເນື້ອໃນເລິກເຊິ່ງ, ຄົບຖ້ວນ, ຖືກຕ້ອງ, ສອດຄ່ອງ ແລະ ແທດຕົວຈິງ, ພ້ອມທັງວາງທິດທາງໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນທີ່ກຳລັງປະເຊີນຄືໃນປັດຈຸບັນ ແລະ ທັງເປັນການສ່ອງແສງໄດ້ສະຕິປັນຍາລວມໝູ່ ແລະ ເສີມຂະຫຍາຍປະຊາທິປະໄຕພາຍໃນພັກຢ່າງກວ້າງຂວາງ, ສ້າງຄວາມຮັບຮູ້, ຄວາມເຂົ້າໃຈ ແລະ ຄວາມເປັນເອກະພາບທາງດ້ານທັດສະນະແຕ່ຫົວທີ ຕໍ່ຮ່າງລາຍງານການເມືອງຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ຈາກນັ້ນຖືເປັນເນື້ອໃນພື້ນຖານເພື່ອໃຫ້ບັນດາອົງຄະນະພັກຂົງເຂດເສດຖະກິດນຳໄປປັບປຸງການກະກຽມເນື້ອໃນລາຍງານການເມືອງຕໍ່ກອງປະຊຸມໃຫຍ່ຂອງແຕ່ລະພາກສ່ວນໃຫ້ສອດຄ່ອງກົມກ່ຽວ ແລະ ໄປລວງດຽວກັນກັບຮ່າງລາຍງານການເມືອງຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໂອກາດນີ້ ສະຫາຍ ດາວສະຫວັນ ເຄືອມີໄຊ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຕາງໜ້າອະນຸກຳມະການຮັບຜິດຊອບຮ່າງລາຍງານການເມືອງຂົງເຂດເສດຖະກິດ ກໍໄດ້ຂຶ້ນລາຍງານຄວາມຄືບໜ້າກ່ຽວກັບການປັບປຸງເນື້ອໃນຮ່າງລາຍງານກອງປະຊຸມໃຫຍ່ຄັ້ງທີ 12 ຂອງພັກຂົງເຂດເສດຖະກິດ ໂດຍໄດ້ມີການຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກໃນ 5 ປີຜ່ານມາ, ທັງຍົກໃຫ້ເຫັນຜົນງານທີ່ພົ້ນເດັ່ນ, ບັນຫາທີ່ຕັ້ງຂຶ້ນ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້, ພ້ອມທັງໄດ້ປະເມີນຜົນແບບກວມລວມ 40 ປີ ແຫ່ງການປະຕິບັດແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກເຮົາ ແລະ ໄດ້ກຳນົດບັນດາເນື້ອໃນທິດທາງ, ໜ້າທີ່, ແຜນນະໂຍບາຍໃຫຍ່ ເພື່ອສືບຕໍ່ຍູ້ແຮງພາລະກິດປ່ຽນແປງໃໝ່ຮອບດ້ານໃນຂົງເຂດເສດຖະກິດ, ໂດຍຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນຕໍ່ໜ້າໃຫ້ເຂັ້ມແຂງ, ໜັກແໜ້ນ, ແນໃສ່ໃຫ້ຜູ້ເຂົ້າຮ່ວມກອງປະຊຸມພິຈາລະນາປະກອບຄວາມເຫັນຢ່າງມີຈຸດສຸມ ເພື່ອເຮັດໃຫ້ເນື້ອໃນຕ່າງໆມີຄວາມຈະແຈ້ງຂຶ້ນຕື່ມ.